ສະບາຍດີຕອນເຊົ້າອີກມື້ໜຶ່ງພີ່ນ້ອງ. ມື້ນີ້ຂ້າພະເຈົ້າຢູ່ນາປົງ ເມືອງຄົງເນາະ ແຂວງສາລະວັນ ຊິພາພີ່ນ້ອງໄປເບິ່ງການລ້ຽງງົວຂອງໄທບ້ານນາປົງເນາະ. ກະຜູ້ຂ້າກະເຄີຍເຫັນຄັ້ງແລກຄືກັນເນາະ. ໝູນີ້ເຄີຍເຫັນຫຼາຍເນາະ ການເກືອໝູດ້ວຍຂີ້ເຫຼົ້າ ແຕ່ອັນນີ້ເພິ່ນເກືອຂີ້ເຫຼົ້າໃຫ້ງົວເນາະ. ກະເປັນກະສິກຳ ເປັນລ້ຽງສັດເນາະ ລ້ຽງສັດແບບປະຖົມປະຖານ ແບບພື້ນບ້ານເຮົາ ແລ້ວກະເກືອດ້ວຍຂີ້ເຫຼົ້າປົນຮຳເນາະ. ຈັ່ງໃດກະຕິດຕາມກັນເບິ່ງເນາະ. ຂ້າພະເຈົ້າມາເຊົ່າເຮືອນເພິ່ນນີ້ ເຮືອນອ້າຍເກີດເນາະ ກະຄືຕາມຄຳຂວັນເພິ່ນເນາະ ເຫຼົ້າປີ້ງໄກ່ນາປົງ ເຫຼົ້າຂາວເມືອງຄົງ ລຳວົງສາລະວັນ. ບັງເອີນເຂົາເຈົ້າຕົ້ມເຫຼົ້າຫຼາຍພີ່ນ້ອງເຂດນີ້ ເຮົາກະເລີຍເອົາໝູນໃສ່ ເອົາຂີ້ເຫຼົ້າຫັ້ນມາເກືອງົວ. ແລກໆມັນກະບໍ່ຢາກກິນເພິ່ນວ່າ ເພິ່ນກະມີວິທີການຂອງເພິ່ນ. ເອົາໄປຕິດຕາມກັນເລີຍພີ່ນ້ອງ. ອີກໂຕໜຶ່ງໄປໃສຊະ? ສາມໂຕ ລູກໂຕໜຶ່ງ. ໂອ້ ລູກກະໄດ້ເນາະ. ໄປຊື້ເອົາຕິຂີ້ເຫຼົ້ານີ້ກະໄດ້. ໂອ້ ງົວໂຕອື່ນກະຊິກິນບໍ່ເນາະ? ທຳອິດມັນກະບໍ່ກິນໃດ໋. ເຮັດໄດ້ຊະ? ເລຍເນາະ. ບໍ່ ເຮົາທາປາກມັນກະເລຍແຫຼະເນາະ. ຜູ້ອື່ນເຂົາກະເກືອຢູ່ຫວາ ວ່າ. ມາເບິ່ງນຳກັນພີ່ນ້ອງ ເພິ່ນລ້ຽງດ້ວຍຂີ້ເຫຼົ້າ ເປັນເສີມນະ ລ້ຽງແບບສະໄຕບ້ານໆເຮົາ. ຜູ້ຂ້າກະບໍ່ເຄີຍເຫັນຄືກັນ ມາເຫັນນີ້ກະເປັນສິ່ງແປກເນາະ ມັນກະບໍ່ເຄີຍເຫັນຈັກເທື່ອ. ກະເປັນການຖອດຖອນບົດຮຽນນຳກັນເດີພີ່ນ້ອງເດີ. ມາເບິ່ງລ້ຽງງົວດ້ວຍຂີ້ເຫຼົ້າ ປະສົມປະສານດ້ວຍຮຳ. ມັນຢ້ານເປັນນ້ຳຮຳນີ້ບໍ່ມັນກິນ ວ່າ ເສີມຊື່ໆ ແບບວ່າບໍ່ຢາກໃຫ້ມັນ ໂອ້ ຂະໜາດເນາະ. ເຮົາໄດ້ຈັບບາຍມັນຕະຫຼອດ ມັນກະຮູ້ກໍ. ແຕ່ວ່າຕ້ອງກິນທຸກມື້ ຄັນບໍ່ກິນແລ້ວແມ່ນຫຍຸ້ງອີກແລ້ວນີ້ເນາະ. ໂອ້ ຄັນບໍ່ໄດ້ກິນແລ້ວແມ່ນບໍ່ໜີຈາກນີ້ເນາະ. ໂອ້ ມັກແຮງເນາະ. ໂອ້ ເຂ່ຍຮຳໜີອີກໄດ໋ຫັ້ນໃດ໋. ຫຼັງຈາກອັນເກືອແບບນີ້ແລ້ວ ລະປ່ອຍໄປຕາມທຳມະຊາດບາດນີ້ເນາະ. ຕອນແລງກະເກືອບໍ? ຕອນເພນກະເກືອ ສາມຄາບເລີຍ. ໂອ້ ມັນເລີ່ມເຂົ້າເຄືອຂ່າຍຕິດແລ້ວເດ້ນີ້. ຖືວ່າບໍ່ໄປກິນຫຍ້າກະໄດ້ ຄັນວ່າແນວນີ້. ຂະໜາດງົວແຕ່ເຊົ້າໆເນາະ ອັນພຸງຍັງບໍ່ໂວບເລີຍ. ທຳມະດາງົວເຮົາຕອນເຊົ້າມາກະເພາະມັນນີ້ມັນຊິໂວບລົງ, ອັນນີ້ສະບາຍຍັງເຕັມຄືເກົ່າ. ໝໍນ້ອຍນັ້ນບໍ່ທັນໄດ້ຮຽນກິນເນາະ. ໂຕແມ່ອີກບໍ່ຫະ? ໂຕແມ່ບໍ່ຫະ? ໂອ້ ໝານແລ້ວຄັນນັ້ນເຊີ. ບາງຄົນໄດ້ແຕ່ໂຕເຖິກໃດ໋. ນີ້ລ້ຽງລູກມັນໄດ້ໂຕແມ່ມັນກໍດີແລ້ວ. ໂອ້ ຕຸ້ຍຂະໜາດນ້ອຍໆນັ້ນກໍໄດ້. ແມ່ນົມດີເດ້. ໂຕໃດແມ່ຂາວແມ່ແດງວະ? ຂາວ ໂຕແດງເອົາມາອອກ. ປໍ ຂະໜາດກູຫາເກີດລູກຍັງບັກຕຸ້ຍໆເນາະ. ຄືຖືພາອີກເລີຍ. ເອີ ກິນດີ. ເອົາ ເປັນຈັ່ງໃດພີ່ນ້ອງ? ກະຄັນຄັກກະໄປຖອດຖອນບົດຮຽນເດີພີ່ນ້ອງ ເອົາໄປລ້ຽງເດີ. ຂອບມົກຂອບໃຈກະຕິດຕາມເນາະ FC ທັງຫຼາຍ. ຂອບມົກຂອບໃຈຕິດຕາມກັບຊ່ອງອຸດ ດິດທະວົງເດີ. ຂອບມົກຂອບໃຈຫຼາຍໆ ລ່ຳລວຍ ລ່ຳລວຍ ສຳບາຍດີໝົດທຸກຄົນ. ມື້ໜ້າພໍ້ກັນໃໝ່ເດີພີ່ນ້ອງ.